Hope Voice ສຽງແຫ່ງກຳລັງໃຈ. ຍິນດີຕ້ອນຮັບທຸກຄົນເຂົ້າສູ່ການເຝົ້າດ່ຽວ ແລະ ຟັງຄຳໜູນໃຈຜ່ານທາງສຽງ. The Purpose Driven Life ຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ. ບົດທີ 10 ຫົວໃຈຂອງການນະມັດສະການ. ແຕ່ຈົ່ງມອບຕົວຂອງເຈົ້າຖວາຍແກ່ພະເຈົ້າ, ຈົ່ງມອບອະໄວຍະວະຂອງເຈົ້າຖວາຍແກ່ພະເຈົ້າເປັນການສິ້ນສຸດ, ເພື່ອເປັນເຄື່ອງໃຊ້ໃນການຊອບທຳຕໍ່ໄປ. ໂລມບົດ 6 ຂໍ້ 13. ຫົວໃຈຂອງການນະມັດສະການຄືການຍອມຈຳນົນ. ການຍອມຈຳນົນແມ່ນຄຳເວົ້າທີ່ບໍ່ຄ່ອຍເປັນທີ່ນິຍົມ, ເຊັ່ນດຽວກັນກັບຄຳວ່າ ຍອມເຊື່ອຟັງ, ເພາະເປັນຄຳທີ່ສະແດງເຖິງການພ່າຍແພ້ ແລະ ບໍ່ມີໃຜຢາກເປັນຜູ້ແພ້. ຄຳວ່າຍອມຈຳນົນ ມັນກະຕຸ້ນໃຫ້ເຮົານຶກເຖິງພາບໝົ່ນໝອງຂອງການຍອມຮັບຄວາມພ່າຍແພ້ໃນການສູ້ຮົບ ຫຼື ການຖືກໂທດໃນການຫຼິ້ນເກມ ຫຼື ຍອມຕໍ່ຝ່າຍກົງກັນຂ້າມທີ່ເຂັ້ມແຂງກວ່າ. ຄຳນີ້ມັກຈະຖືກໃຊ້ໃນບໍລິບົດທີ່ເປັນດ້ານລົບ. ຄົນຮ້າຍທີ່ຖືກຍອມຈຳນົນຕໍ່ເຈົ້າໜ້າທີ່ ເພາະພວກເຮົາຢູ່ໃນວັດທະນະທຳທີ່ມັກການແຂ່ງຂັນ. ພວກເຮົາຖືກສອນບໍ່ໃຫ້ຍອມແພ້ ຫຼື ທໍ້ຖອຍ, ສະນັ້ນພວກເຮົາຈຶ່ງບໍ່ຄວນໄດ້ຍິນຄຳວ່າ ຍອມຈຳນົນ. ຖ້າການຊະນະຄືທຸກສິ່ງ, ການຍອມຈຳນົນກໍເປັນສິ່ງທີ່ຍອມຮັບບໍ່ໄດ້. ພວກເຮົາຢາກເວົ້າເຖິງແຕ່ໄຊຊະນະ, ການປະສົບຄວາມສຳເລັດ, ການໄດ້ປຽບ ແລະ ການເປັນຜູ້ພິຊິດຫຼາຍກວ່າທີ່ຈະເວົ້າເຖິງການຍອມແພ້. ການຍອມຢູ່ໃນໂອວາດ, ການເຊື່ອຟັງ ແລະ ການຍອມຈຳນົນ. ແຕ່ການຍອມຈຳນົນຕໍ່ພະເຈົ້າຄືຫົວໃຈຂອງການນະມັດສະການ, ເປັນການຕອບສະໜອງຕາມທຳມະຊາດຕໍ່ຄວາມຮັກ ແລະ ພະເມດຕາອັນອັດສະຈັນຂອງພະເຈົ້າ. ພວກເຮົາຖວາຍຕົວເຮົາເອງແດ່ພະອົງ, ບໍ່ແມ່ນເພາະຄວາມຢ້ານກົວ ຫຼື ເພາະເປັນໜ້າທີ່, ແຕ່ຍ້ອນຄວາມຮັກ, ພະອົງຊົງຮັກເຮົາກ່ອນ. ເພາະພະອົງຊົງຮັກເຮົາກ່ອນ. ຫຼັງຈາກທີ່ໃຊ້ 11 ບົດທຳອິດຂອງພະທຳໂລມ, ຊຶ່ງອະທິບາຍໃຫ້ເຮົາເຂົ້າໃຈເຖິງພະຄຸນອັນເຫຼືອເຊື່ອຂອງພະເຈົ້າ, ໂປໂລເອງກໍອ້ອນວອນໃຫ້ເຮົາຍອມຈຳນົນທັງໝົດຊີວິດຂອງເຮົາຕໍ່ພະເຈົ້າໃນການນະມັດສະການ. ເຫດສັນນັ້ນ, ພີ່ນ້ອງທັງຫຼາຍເອີຍ, ໂດຍເຫັນແກ່ພະເມດຕາກະລຸນາຂອງພະເຈົ້າ, ເຮົາຈຶ່ງຊັກຊວນໃຫ້ເຈົ້າຖວາຍຕົວແກ່ພະເຈົ້າ, ເພື່ອເປັນເຄື່ອງບູຊາທີ່ມີຊີວິດ, ເປັນອັນບໍລິສຸດ ແລະ ເປັນທີ່ຊອບພະໄທພະເຈົ້າ, ຊຶ່ງເປັນການນະມັດສະການທີ່ສົມກັບຝ່າຍວິນຍານຂອງເຈົ້າທັງຫຼາຍ. ການນະມັດສະການທີ່ແທ້ຈິງ ຫຼື ການເຮັດໃຫ້ພະເຈົ້າພໍພະໄທ ເກີດຂຶ້ນເມື່ອທ່ານຖວາຍຕົວເອງແດ່ພະເຈົ້າ. ຈົ່ງສັງເກດວ່າຄຳກິລິຍາ, ຄຳທຳອິດ ແລະ ຄຳສຸດທ້າຍທີ່ໂປໂລບອກໃຫ້ເຮົາເຮັດນັ້ນເໝືອນກັນຄື ຖວາຍ. ການຖວາຍຕົວທ່ານເອງແດ່ພະເຈົ້າ ແມ່ນການນະມັດສະການທີ່ແທ້ຈິງ. ກະທຳທີ່ສະແດງອອກເຖິງການຍອມຈຳນົນສ່ວນຕົວນີ້ ມີຊື່ເອີ້ນອີກຫຼາຍແບບເຊັ່ນ ການຖວາຍຕົວ, ການຍອມຮັບອົງພະຜູ້ເປັນເຈົ້າ, ການຍອມຮັບອົງພະເຢຊູເປັນເຈົ້ານາຍຂອງທ່ານ, ການຮັບກາງແຂນຂອງທ່ານ, ການຕາຍຕໍ່ຕົວເອງ, ການຍອມຈຳນົນຕໍ່ພະວິນຍານບໍລິສຸດ. ບໍ່ສຳຄັນວ່າທ່ານຈະເອີ້ນມັນແນວໃດກໍຕາມ, ແຕ່ສຳຄັນຄືທ່ານຈະລົງມືປະຕິບັດມັນຫຼືບໍ່. ພະເຈົ້າຕ້ອງການຊີວິດຂອງທ່ານ, ຊີວິດທັງໝົດຂອງທ່ານ, ບໍ່ແມ່ນ 99% ເທົ່ານັ້ນ. ການຖວາຍຕົວທ່ານເອງແດ່ພະເຈົ້າແມ່ນການນະມັດສະການທີ່ແທ້ຈິງ. ມີອຸປະສັກສາມປະການທີ່ຂັດຂວາງບໍ່ໃຫ້ເຮົາຍອມຈຳນົນທັງໝົດກັບພະເຈົ້າໄດ້ແກ່ ຄວາມຢ້ານ, ຄວາມຈອງຫອງ ແລະ ຄວາມສັບສົນ. ພວກເຮົາບໍ່ຮູ້ວ່າພະເຈົ້າຊົງຮັກເຮົາຫຼາຍຂະໜາດໃດ. ພວກເຮົາຕ້ອງການຄວບຄຸມຊີວິດຂອງເຮົາເອງ ແລະ ການເຂົ້າໃຈຄວາມໝາຍຂອງການຍອມຈຳນົນຜິດພ້ຽນໄປ. ຂ້ອຍໄວ້ວາງໃຈໃນພະເຈົ້າໄດ້ບໍ່? ຄວາມໄວ້ວາງໃຈເປັນອົງປະກອບສຳຄັນຂອງການຍອມຈຳນົນ. ທ່ານຈະຍອມຈຳນົນຕໍ່ພະເຈົ້າບໍ່ໄດ້ ທ່ານບໍ່ໄວ້ວາງໃຈໃນພະອົງເສຍກ່ອນ. ຄວາມຢ້ານຂັດຂວາງພວກເຮົາບໍ່ໃຫ້ຍອມຈຳນົນ, ແຕ່ຄວາມຮັກຈຳກັດຄວາມຢ້ານກົວໝົດໄດ້. ຍິ່ງທ່ານຮູ້ວ່າພະເຈົ້າຊົງຮັກທ່ານຫຼາຍສ່ຳໃດ, ການຍອມຈຳນົນກໍຍິ່ງງ່າຍຂຶ້ນສ່ຳນັ້ນ. ທ່ານຈະຮູ້ໄດ້ແນວໃດວ່າພະເຈົ້າຊົງຮັກທ່ານ? ພະອົງປະທານຫຼັກຖານແກ່ທ່ານຫຼາຍຢ່າງ. ພະເຈົ້າຊົງບອກວ່າພະອົງຮັກທ່ານ, ທ່ານບໍ່ເຄີຍຢູ່ນອກສາຍພະເນດຂອງພະອົງເລີຍ. ພະອົງຊົງຫ່ວງໃຍທຸກລາຍລະອຽດໃນຊີວິດຂອງທ່ານ. ພະອົງປະທານຄວາມສາມາດໃຫ້ທ່ານເພີດເພີນກັບຄວາມສຸກທຸກຊະນິດໄດ້. ພະອົງຊົງມີແຜນການທີ່ດີສຳລັບຊີວິດຂອງທ່ານ. ພະອົງຊົງຍົກໂທດບາບໃຫ້ທ່ານ ແລະ ພະອົງຊົງອົດທົນຕໍ່ທ່ານດ້ວຍຄວາມຮັກ. ພະເຈົ້າຊົງຮັກທ່ານແບບບໍ່ມີຂີດຈຳກັດ, ຫຼາຍກວ່າທີ່ທ່ານຈະສາມາດຈິນຕະນາການໄດ້. ການສະແດງອອກທີ່ສຳຄັນທີ່ສຸດຂອງພະອົງຄື ການຍອມສະຫຼະພະບຸດຂອງພະອົງເອງເພື່ອທ່ານ. ແຕ່ຝ່າຍພະເຈົ້າຊົງສະແດງຄວາມຮັກຂອງພະອົງແກ່ເຮົາທັງຫຼາຍ, ຄືຂະນະທີ່ພວກເຮົາຍັງເປັນຄົນຜິດບາບຢູ່ນັ້ນ, ພະຄຣິດໄດ້ຊົງຍອມສິ້ນພະຊົນແທນເຮົາທັງຫຼາຍ. ຖ້າທ່ານຕ້ອງການຮູ້ວ່າທ່ານສຳຄັນຕໍ່ພະເຈົ້າຫຼາຍຂະໜາດໃດ, ກໍໃຫ້ເບິ່ງທີ່ພະຄຣິດ, ຂະນະທີ່ພະກອນແຂນຂອງພະອົງລຽດອອກທີ່ໄມ້ກາງແຂນ, ມັນໝາຍຄວາມວ່າເຮົາຮັກເຈົ້າຫຼາຍເຖິງຂະໜາດວ່າເຮົາຍອມຕາຍດີກວ່າຢູ່ໂດຍບໍ່ມີເຈົ້າ. ພະເຈົ້າບໍ່ແມ່ນທາດທີ່ໂຫດຮ້າຍ ຫຼື ຜູ້ກົດຂີ່ທີ່ໃຊ້ກຳລັງບັງຄັບພວກເຮົາໃຫ້ຍອມເຊື່ອຟັງ. ພະອົງບໍ່ໄດ້ພະຍາຍາມທຳລາຍຄວາມສະໝັກໃຈຂອງເຮົາ, ແຕ່ຊົງບອກເຮົາໃຫ້ມາຫາພະອົງ, ເພື່ອເຮົາຈະຖວາຍຕົວແກ່ພະອົງດ້ວຍຄວາມເຕັມໃຈ. ພະເຈົ້າຊົງເປັນຄູ່ຮັກ ແລະ ຜູ້ປົດແອກ, ແລະ ການຍອມຈຳນົນຕໍ່ພະອົງຈະນຳມາເຊິ່ງເສລີພາບ, ບໍ່ແມ່ນການຈຳຈອງ. ເມື່ອພວກເຮົາຍອມຈຳນົນທັງໝົດຊີວິດຕໍ່ພະເຢຊູ, ພວກເຮົາຈະເຫັນວ່າພະອົງບໍ່ໄດ້ເປັນຜູ້ກົດຂີ່ຂົ່ມເຫງ, ແຕ່ຊົງເປັນຜູ້ຊ່ວຍໃຫ້ລອດ, ບໍ່ແມ່ນເຈົ້ານາຍ, ແຕ່ເປັນອ້າຍນ້ອງ, ບໍ່ແມ່ນຜະເດັດການ, ແຕ່ເປັນສະຫາຍ. ຍອມຮັບຂໍ້ຈຳກັດຕ່າງໆຂອງເຮົາ. ອຸປະສັກອັນທີສອງທີ່ຂັດຂວາງບໍ່ໃຫ້ເຮົາຍອມຈຳນົນທັງໝົດຊີວິດຄື ຄວາມຫຍິ່ງຈອງຫອງຂອງເຮົາ. ພວກເຮົາບໍ່ຢາກຍອມຮັບວ່າພວກເຮົາເປັນພຽງສິ່ງທີ່ພະເຈົ້າຊົງສ້າງຂຶ້ນ ແລະ ບໍ່ມີອຳນາດຄວບຄຸມທຸກສິ່ງ. ການລໍ້ລວງທີ່ເກົ່າທີ່ສຸດຄື ເຈົ້າຈະເປັນເໝືອນພະເຈົ້າ. ຄວາມປາດຖະໜາທີ່ຢາກຈະຄວບຄຸມທຸກສິ່ງກາຍເປັນສາເຫດຂອງຄວາມຕຶງຄຽດໃນຊີວິດຂອງເຮົາ. ຊີວິດຄືການຕໍ່ສູ້, ແຕ່ຄົນສ່ວນໃຫຍ່ບໍ່ຮູ້ຄື ການຕໍ່ສູ້ຂອງເຮົານັ້ນແທ້ຈິງແລ້ວກໍເໝືອນກັບຢາໂຄບ ຄືເປັນການຕໍ່ສູ້ກັບພະເຈົ້າ. ພວກເຮົາຢາກເປັນພະເຈົ້າ ແລະ ບໍ່ມີທາງຈະຊະນະການຕໍ່ສູ້ນີ້ໄດ້. A.W. Tozer ກ່າວວ່າ, ສາເຫດທີ່ຄົນຈຳນວນຫຼວງຫຼາຍຍັງມີບັນຫາຢູ່, ຍັງຊອກສະແຫວງຫາ ແລະ ຍັງກ້າວໜ້າໄປພຽງເລັກນ້ອຍ, ກໍຍ້ອນພວກເຂົາຍັງບໍ່ຍອມຈຳນົນແບບໝົດຈິດໝົດໃຈ. ພວກເຮົາຍັງພະຍາຍາມອອກຄຳສັ່ງ ແລະ ຂັດຂວາງງານຂອງພະເຈົ້າທີ່ມີພາຍໃນເຮົາ. ພວກເຮົາບໍ່ແມ່ນພະເຈົ້າ ແລະ ຈະບໍ່ມີວັນເປັນໄປໄດ້. ພວກເຮົາແມ່ນມະນຸດ ແລະ ເມື່ອພວກເຮົາພະຍາຍາມເປັນພະເຈົ້າ, ພວກເຮົາກໍຈະກາຍເປັນເໝືອນຊາຕານ ຜູ້ປາດຖະໜາສິ່ງດຽວກັນນີ້. ພວກເຮົາຍອມຮັບຄວາມເປັນມະນຸດຂອງເຮົາໃນທາງສະຕິປັນຍາ, ແຕ່ບໍ່ແມ່ນອາລົມ. ເມື່ອພວກເຮົາປະເຊີນກັບຂໍ້ຈຳກັດຂອງຕົວເອງ, ພວກເຮົາກໍຕອບສະໜອງດ້ວຍຄວາມຫງຸດຫງິດ, ຄວາມຢາກຮ້າຍ ແລະ ຄວາມຂຸ້ນເຄືອງໃຈ. ພວກເຮົາຢາກຈະສູງຂຶ້ນ ຫຼື ເຕ້ຍລົງ, ສະຫຼາດຂຶ້ນ, ແຂງແຮງຂຶ້ນ, ມີຄວາມສາມາດຫຼາຍຂຶ້ນ, ງາມຂຶ້ນ ແລະ ລວຍຂຶ້ນ. ພວກເຮົາຢາກໄດ້ທຸກຢ່າງ ແລະ ເຮັດທຸກຢ່າງ, ແລະ ເຮົາກໍໃຈຮ້າຍເມື່ອມັນບໍ່ເປັນເຊັ່ນນັ້ນ. ເມື່ອພວກເຮົາເຫັນພະເຈົ້າປະທານໃຫ້ຄົນອື່ນມີລັກສະນະບາງຢ່າງທີ່ພວກເຮົາບໍ່ມີ, ພວກເຮົາກໍຕອບສະໜອງດ້ວຍການອິດສາ ແລະ ອີ່ຕົນຕົນເອງ. ການຍອມຈຳນົນໝາຍເຖິງຫຍັງ? ການຍອມຈຳນົນຕໍ່ພະເຈົ້າບໍ່ແມ່ນການປ່ອຍປະລະເລີຍແບບບໍ່ສົນໃຈຫຍັງ ຫຼື ເປັນຂໍ້ແກ້ຕົວສຳລັບຄົນຂີ້ຄ້ານ. ບໍ່ແມ່ນການຍອມຮັບສາລະພາບທີ່ເປັນຢູ່ ຫຼື ອາດເປັນສິ່ງທີ່ກົງກັນຂ້າມກັບສິ່ງທີ່ກ່າວມານີ້. ການຍອມຈຳນົນໝາຍເຖິງການຖວາຍຊີວິດຂອງທ່ານເປັນເຄື່ອງບູຊາ ຫຼື ການທົນທຸກເພື່ອປ່ຽນແປງສິ່ງທີ່ຈຳເປັນຕ້ອງປ່ຽນ. ພະເຈົ້າມັກຈະເອີ້ນຄົນທີ່ຍອມຈຳນົນໃຫ້ມາຕໍ່ສູ້ເປັນຕົວແທນຂອງພະອົງ. ການຍອມຈຳນົນບໍ່ແມ່ນເລື່ອງຂອງຄົນຂີ້ຢ້ານ ຫຼື ຄົນຕາຂາວ. ຢ່າງດຽວກັນ, ມັນກໍບໍ່ແມ່ນການເຊົາເປັນຄົນມີເຫດຜົນ. ພ ະເຈົ້າບໍ່ໄດ້ປະທານສະໝອງເພື່ອໃຫ້ມັນໄຮ້ປະໂຫຍດ. ພະເຈົ້າບໍ່ໄດ້ຕ້ອງການຫຸ່ນຍົນມາຮັບໃຊ້ພະອົງ. ການຍອມຈຳນົນບໍ່ແມ່ນການຫຼຸດບາບພາບພົດຂອງທ່ານ. ພະເຈົ້າຕ້ອງການໃຊ້ບຸກຄະລິກອັນເປັນເອກະລັກຂອງທ່ານ. ການຍອມຈຳນົນຈະເປັນການສ້າງບຸກຄະລິກດັ່ງກ່າວຂຶ້ນ, ບໍ່ແມ່ນຫຼຸດມັນລົງ. C.S. Lewis ໃຫ້ຂໍ້ສັງເກດວ່າ, ຍິ່ງເຮົາໃຫ້ພະເຈົ້າຄວບຄຸມຫຼາຍເທົ່າໃດ, ເຮົາກໍຍິ່ງເປັນຕົວເຮົາຫຼາຍຂຶ້ນເທົ່ານັ້ນ, ເພາະວ່າພະອົງຊົງສ້າງເຮົາ, ຊົງສ້າງມະນຸດທັງໝົດໃຫ້ແຕກຕ່າງກັນຕາມພະປະສົງທີ່ຊົງມີຕໍ່ທ່ານ ແລະ ຕໍ່ຂ້າພະເຈົ້າ. ແລະ ເມື່ອຂ້າພະເຈົ້າຫັນມາເພິ່ງພະຄຣິດ, ເມື່ອຂ້າພະເຈົ້າມອບຕົວເອງໃຫ້ແກ່ບຸກຄະລິກຂອງພະອົງ, ຂ້າພະເຈົ້າກໍເລີ່ມບຸກຄະລິກຂອງຕົນເອງເປັນເທື່ອທຳອິດ. ການເຊື່ອຟັງຄືການສະແດງອອກທີ່ດີທີ່ສຸດຂອງການຍອມຈຳນົນ. ບໍ່ວ່າພະອົງຈະຂໍຫຍັງຈາກທ່ານກໍຕາມ, ທ່ານກໍຈະເວົ້າວ່າ, ໂດຍ, ພະອົງເຈົ້າຂ້າ. ການເວົ້າວ່າ, ບໍ່ໄດ້ດອກ, ພະເຈົ້າເອີຍ, ເປັນຄຳເວົ້າທີ່ຂັດແຍ່ງກັນໃນຕົວມັນເອງ. ທ່ານບໍ່ສາມາດເອີ້ນພະເຢຊູວ່າເປັນອົງພະຜູ້ເປັນເຈົ້າຂອງທ່ານ ໃນຂະນະທີ່ທ່ານປະຕິເສດບໍ່ເຊື່ອຟັງພະອົງ. ຫຼັງຈາກຄ່ຳຄືນທີ່ຈັບປາບໍ່ໄດ້ຈັກໂຕ, ເປໂຕເປັນແບບຢ່າງຂອງການຍອມຈຳນົນ. ເມື່ອພະເຢຊູບອກໃຫ້ເພິ່ນລອງອີກເທື່ອໜຶ່ງ, ອາຈານເຈົ້າເອີຍ, ພວກຂ້ານ້ອຍໄດ້ຫາຈົນອິດເມື່ອຍໝົດຄືນກໍບໍ່ໄດ້ຫຍັງ, ແຕ່ຂ້ານ້ອຍຈະຢ່ອນມອງລົງຕາມຄຳຂອງນາຍ. ຄົນທີ່ຍອມຈຳນົນຈະເຊື່ອຟັງຄຳຂອງພະເຈົ້າ, ເຖິງແມ່ນວ່າບາງຄຳເວົ້າຈະບໍ່ສົມເຫດສົມຜົນກໍຕາມ. ອີກແງ່ມຸມໜຶ່ງຂອງຊີວິດທີ່ຍອມຈຳນົນທັງໝົດກໍຄືຄວາມໄວ້ວາງໃຈ. ອາບຣາຮາມຕິດຕາມການຊົງນຳຂອງພະເຈົ້າໂດຍບໍ່ຮູ້ວ່າພະອົງຈະພາໄປໃສ. ນາງຮັນນາຜູ້ລໍຄອຍເວລາທີ່ເໝາະສົມຂອງພະເຈົ້າໂດຍບໍ່ຮູ້ວ່າເມື່ອໃດ. ນາງມາຣີອາຄາດຫວັງການອັດສະຈັນໂດຍບໍ່ຮູ້ວ່າຈະເປັນແນວໃດ. ໂຢເຊັບໄວ້ວາງໃຈໃນພະປະສົງຂອງພະເຈົ້າໂດຍບໍ່ຮູ້ວ່າເປັນຫຍັງເຫດການຕ່າງໆຈຶ່ງເປັນແນວນີ້. ຄົນເຫຼົ່ານີ້ໄດ້ຍອມຈຳນົນທັງໝົດຕໍ່ພະເຈົ້າ. ທ່ານຮູ້ວ່າທ່ານຍອມຈຳນົນຕໍ່ພະເຈົ້າ ເມື່ອທ່ານເພິ່ງພາພະອົງໃຫ້ຈັດການກັບສິ່ງຕ່າງໆ, ແທນທີ່ທ່ານຈະພະຍາຍາມຈັດການຄົນອື່ນ. ເມື່ອບັງຄັບຄົນອື່ນໄປຕາມແຜນຂອງທ່ານ ແລະ ຄວບຄຸມສະຖານະການ, ທ່ານປ່ອຍມື ແລະ ຍອມໃຫ້ພະເຈົ້າທຳງານ. ທ່ານບໍ່ຈຳເປັນຕ້ອງຄວບຄຸມຢູ່ຕະຫຼອດເວລາ. ພະຄຳພີກ່າວວ່າ, ຈົ່ງຢູ່ຕໍ່ພະພັກຂອງພະຜູ້ເປັນເຈົ້າຢ່າງສະຫງົບງຽບ ແລະ ຄອຍຖ້າກິດຈະການຂອງພະອົງດ້ວຍຄວາມອົດທົນ. ແທນທີ່ຈະພະຍາຍາມຫຼາຍຂຶ້ນ, ທ່ານຄວນວາງໃຈໃຫ້ຫຼາຍຂຶ້ນ. ສິ່ງທີ່ບອກໃຫ້ຮູ້ວ່າທ່ານຍອມຈຳນົນກໍຄື ການທີ່ທ່ານບໍ່ຕອບສະໜອງຕໍ່ຄຳວິພາກວິຈານ ແລະ ບໍ່ຮີບຮ້ອນເຮັດຫຍັງເພື່ອປົກປ້ອງຕົນເອງ. ຫົວໃຈທີ່ຍອມຈຳນົນສະແດງອອກຊັດເຈນທີ່ສຸດໃນຄວາມສຳພັນ. ເມື່ອທ່ານຍອມຈຳນົນ, ທ່ານຈະບໍ່ຂັດຂວາງຄົນອື່ນອອກໄປ, ທ່ານຈະບໍ່ຮຽກຮ້ອງສິດ ແລະ ທ່ານຈະບໍ່ເຫັນແກ່ຕົວ. ສຳລັບຄົນສ່ວນໃຫຍ່, ສິ່ງທີ່ຍາກທີ່ສຸດໃນການຍອມຈຳນົນຄືເລື່ອງເງິນ. ຄົນສ່ວນໃຫຍ່ຄິດວ່າ, ຂ້ອຍຢາກຢູ່ເພື່ອພະເຈົ້າ, ແຕ່ຂ້ອຍກໍຢາກຫາເງິນໃຫ້ຫຼາຍພໍທີ່ຈະຢູ່ຢ່າງສະບາຍ ແລະ ກິນບຳນານໄດ້ໃນວັນໜຶ່ງຂ້າງໜ້າ. ການກິນບຳນານບໍ່ແມ່ນເປົ້າໝາຍຂອງຊີວິດທີ່ຍອມຈຳນົນ, ວ່າມັນພະຍາຍາມຍາດຄວາມສົນໃຈຫຼັກຂອງຊີວິດເຮົາໄປຈາກພະເຈົ້າ. ພະເຢຊູຊົງກ່າວວ່າ, ທ່ານຈະເປັນຂ້ອຍໃຊ້ຂອງພະເຈົ້າ ແລະ ເປັນຂ້ອຍໃຊ້ຂອງເງິນຄຳພ້ອມກັນບໍ່ໄດ້. ແລະ ເພາະວ່າຊັບສົມບັດຂອງທ່ານຢູ່ທີ່ໃດ, ໃຈຂອງທ່ານກໍຢູ່ທີ່ນັ້ນດ້ວຍ. ຕົວຢ່າງສຳຄັນທີ່ສຸດຂອງການຍອມຈຳນົນຕົນເອງກໍຄືພະເຢຊູ. ໃນຄືນກ່ອນພະອົງຖືກຄຶງທີ່ໄມ້ກາງແຂນ, ພະເຢຊູຊົງຍອມຈຳນົນຕໍ່ແຜນການຂອງພະເຈົ້າ. ພະອົງຊົງອະທິຖານວ່າ, ອັບບາບິດາເອີຍ, ພະອົງອາດຊົງກະທຳສິ່ງທັງປວງໄດ້, ຂໍໃຫ້ຈອກນີ້ເລື່ອນພົ້ນໄປຈາກລູກທ້ອນ, ແຕ່ຂໍຢ່າໃຫ້ເປັນໄປຕາມໃຈປາດຖະໜາຂອງລູກ, ແຕ່ໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ພະເຢຊູບໍ່ໄດ້ອະທິຖານວ່າ, ພະເຈົ້າ, ຖ້າພະອົງສາມາດຍົກຄວາມເຈັບປວດນີ້ໄປ, ກໍຂໍຊົງໂຜດຍົກໄປສາ. ພະອົງຢືນຢັນວ່າ ພະເຈົ້າສາມາດເຮັດໄດ້ທຸກສິ່ງ, ແຕ່ພະອົງອະທິຖານວ່າ, ພະເຈົ້າ, ຖ້າເປັນຄວາມພໍໃຈຢ່າງທີ່ສຸດຂອງພະອົງ ທີ່ຈະຍົກໂທດຄວາມທຸກທໍລະມານນີ້ອອກໄປ, ກໍຂໍຊົງເຮັດເຊັ່ນນັ້ນ. ແຕ່ຖ້າມັນເປັນສິ່ງທີ່ເຮັດໃຫ້ພະປະສົງຂອງພະອົງສຳເລັດ, ນັ້ນກໍເປັນສິ່ງທີ່ຂ້າພະເຈົ້າຕ້ອງການດ້ວຍ. ການເຊື່ອຟັງຄືການສະແດງອອກທີ່ດີທີ່ສຸດຂອງການຍອມຈຳນົນ. ການຍອມຈຳນົນທີ່ແທ້ຈິງຄືການກ່າວວ່າ, ພະບິດາ, ຖ້າບັນຫາ ແລະ ຄວາມເຈັບປວດ, ໂລກໄພ ຫຼື ສະຖານະການນີ້ເປັນສິ່ງຈຳເປັນ ເພື່ອໃຫ້ພະປະສົງ ແລະ ພະສິລິສຳເລັດໃນຊີວິດຂອງຂ້າພະເຈົ້າ ຫຼື ໃນຊີວິດຂອງຄົນອື່ນ, ກໍຂໍຊົງໂຜດຢ່ານຳສິ່ງນີ້ອອກໄປ. ຄວາມເປັນຜູ້ໃຫຍ່ຝ່າຍວິນຍານໃນລະດັບນີ້ບໍ່ໄດ້ເກີດຂຶ້ນງ່າຍໆ. ໃນກໍລະນີຂອງພະເຢຊູ, ພະອົງທຸກໃຈຢ່າງເຫຼືອລົ້ນເລື່ອງແຜນການຂອງພະເຈົ້າ, ຈົນເຫື່ອຂອງພະອົງອອກເປັນເລືອດ. ການຍອມຈຳນົນເປັນສິ່ງທີ່ຍາກໃນກໍລະນີຂອງເຮົາ. ມັນເປັນສົງຄາມອັນຮຸນແຮງຕໍ່ສູ້ກັບທຳມະຊາດເຫັນແກ່ຕົວຂອງເຮົາ. ພະພອນແຫ່ງການຍອມຈຳນົນ. ພະຄຳພີກ່າວຢ່າງຊັດເຈນເລື່ອງປະໂຫຍດທີ່ທ່ານຈະໄດ້ຮັບ ເມື່ອທ່ານຍອມຈຳນົນທັງໝົດທັງຊີວິດຕໍ່ພະເຈົ້າ. ປະການທຳອິດ, ທ່ານຈະສຳຜັດກັບສັນຕິສຸກ. ຈົ່ງເຂົ້າມາຄືນດີກັບພະເຈົ້າ ແລະ ຢູ່ຢ່າງສັນຕິ. ດັ່ງນັ້ນ, ສິ່ງທີ່ດີຈະມາເຖິງເຈົ້າ. ຕໍ່ມາ, ທ່ານຈະມີເສລີພາບ, ແຕ່ວ່າຈົ່ງໂມທະນາຂອບພະຄຸນຕໍ່ພະເຈົ້າ. ເພາະເມື່ອກ່ອນນັ້ນເຈົ້າທັງຫຼາຍເຄີຍເປັນຂ້າຂອງຄວາມຜິດບາບ, ແຕ່ບັດນີ້ພວກເຈົ້າມີຈິດໃຈເຊື່ອຟັງຄຳສອນນັ້ນ, ຊຶ່ງຊົງໃຫ້ຄຸ້ມຄອງພວກເຈົ້າ. ປະການທີສາມ, ທ່ານຈະໄດ້ຮັບລິດເດດຂອງພະເຈົ້າໃນຊີວິດຂອງທ່ານ. ພະຄຣິດສາມາດພິຊິດການທົດລອງນີ້ທີ່ບໍ່ຍອມຍຸຕິງ່າຍໆ, ລວມທັງບັນຫາທີ່ຖ້ວມລົ້ນ ເມື່ອທ່ານມອບສິ່ງເຫຼົ່ານີ້ໄວ້ແກ່ພະອົງ. ໃນຂະນະທີ່ໂຢຊວຍກຳລັງເຂົ້າສູ່ສົງຄາມຄັ້ງໃຫຍ່ທີ່ສຸດໃນຊີວິດຂອງເພິ່ນ, ເພິ່ນໄດ້ປະເຊີນໜ້າກັບພະເຈົ້າ, ເພິ່ນກາບລົງນະມັດສະການຕໍ່ພະພັກຂອງພະອົງ ແລະ ຍອມຈຳນົນຕໍ່ແຜນການຂອງພະອົງ. ການຍອມຈຳນົນຄັ້ງນັ້ນນຳໄປສູ່ໄຊຊະນະອັນຍິ່ງໃຫຍ່ທີ່ເມືອງເຢຣິໂກ. ອາດເບິ່ງຄືຂັດແຍ່ງກັນຄື ການຍອມຈຳນົນນຳມາເຊິ່ງໄຊຊະນະ. ການຍອມຈຳນົນຈະເຮັດໃຫ້ທ່ານເຂັ້ມແຂງຂຶ້ນ, ບໍ່ແມ່ນອ່ອນແອລົງ. ເມື່ອຍອມຈຳນົນຕໍ່ພະເຈົ້າແລ້ວ, ທ່ານບໍ່ຕ້ອງຢ້ານກົວ ຫຼື ຍອມຈຳນົນຕໍ່ສິ່ງອື່ນໃດອີກ. ວິນລຽມ ບູ ຜູ້ກໍ່ຕັ້ງກຸ່ມຄວາມລອດພົ້ນກ່າວວ່າ, ຄວາມຍິ່ງໃຫຍ່ຂອງອຳນາດຂອງຄົນຄົນໜຶ່ງ ແມ່ນຢູ່ທີ່ການຍອມຈຳນົນຂອງລາວ. ຄົນທີ່ຍອມຈຳນົນ ຄືຄົນທີ່ພະເຈົ້າຊົງໃຊ້ໄດ້. ພະເຈົ້າຊົງເລືອກມາຣີອາເປັນມານດາຂອງພະເຢຊູ, ບໍ່ແມ່ນເພາະນາງມີຄວາມສາມາດ, ເພາະນາງໄດ້ຍອມຈຳນົນໝົດທັງຊີວິດຕໍ່ພະອົງ. ເມື່ອທູດສະຫວັນອະທິບາຍເຖິງແຜນການທີ່ບໍ່ໜ້າຈະເປັນໄປບໍ່ໄດ້, ນາງຕອບສະໜອງຢ່າງສະຫງົບວ່າ, ຂ້ານ້ອຍນີ້ແຫຼະເປັນຂ້ານ້ອຍຍິງຂອງພະອົງພະຜູ້ເປັນເຈົ້າ, ຂໍໃຫ້ບັງເກີດແກ່ຂ້ານ້ອຍຕາມຄຳຂອງພະເຈົ້າເທີ້ນ. ບໍ່ມີສິ່ງໃດທີ່ມີພະລັງຫຼາຍກວ່າຊີວິດທີ່ຍອມຈຳນົນໃນພະຫັດຂອງພະເຈົ້າ. ເຫດສະນັ້ນ, ເຈົ້າທັງຫຼາຍຈົ່ງນ້ອມໃຈຍອມເຊື່ອຟັງພະເຈົ້າ. ວິທີທີ່ດີທີ່ສຸດໃນການດຳເນີນຊີວິດ. ໃນທີ່ສຸດແລ້ວ, ທຸກຄົນຈະຍອມຈຳນົນຕໍ່ບາງສິ່ງ ຫຼື ບາງຄົນ. ຖ້າຫາກບໍ່ແມ່ນຕໍ່ພະເຈົ້າ, ທ່ານຈະຍອມຈຳນົນຕໍ່ຄວາມເຫັນ ຫຼື ຄວາມຄາດຫວັງຂອງຄົນອື່ນ, ຕໍ່ເງິນທອງ, ຕໍ່ຄວາມຂຸ້ນເຄືອງ, ຕໍ່ຄວາມຢ້ານກົວ ຫຼື ຕໍ່ຄວາມຫຍິ່ງຈອງຫອງ, ຕັນຫາ ຫຼື ຕໍ່ຈິດໃຈຂອງທ່ານເອງ. ທ່ານຖືກສ້າງມາເພື່ອນະມັດສະການພະເຈົ້າ, ແລະ ຖ້າທ່ານບໍ່ນະມັດສະການພະອົງ, ທ່ານກໍຈະສ້າງສິ່ງອື່ນຂຶ້ນມາແທນຮູບເຄົາລົບ, ເພື່ອທ່ານຈະມອບຊີວິດໃຫ້ສິ່ງນັ້ນ. ທ່ານມີເສລີພາບໃນການເລືອກວ່າຈະຍອມຈຳນົນຕໍ່ສິ່ງໃດ, ແຕ່ທ່ານຈະບໍ່ເປັນອິດສະຫຼະຈາກຜົນຂອງການເລືອກນັ້ນ. ອີ ສະແຕນລີ ໂຈນສ໌ ກ່າວວ່າ, ຖ້າທ່ານບໍ່ຍອມຈຳນົນຕໍ່ພະຄຣິດ, ທ່ານຈະຍອມຈຳນົນຕໍ່ຄວາມວຸ່ນວາຍ. ການຍອມຈຳນົນບໍ່ແມ່ນວິທີທີ່ດຳເນີນຊີວິດທີ່ດີທີ່ສຸດ, ແຕ່ມັນເປັນວິທີດຽວທີ່ຈະດຳເນີນຊີວິດ. ວິທີອື່ນນັ້ນໃຊ້ການບໍ່ໄດ້. ວິທີອື່ນລ້ວນແຕ່ນຳໄປສູ່ຄວາມລົ້ມເຫຼວ, ຄວາມຜິດຫວັງ ແລະ ການທຳລາຍຕົນເອງ. ພະຄຳພີສະບັບ ຄິງເຈມສ໌ ເອີ້ນການຍອມຈຳນົນວ່າ ການຮັບໃຊ້ທີ່ສົມເຫດສົມຜົນ. ອີກສະບັບໜຶ່ງແປວ່າ ວິທີທີ່ສະຫຼາດທີ່ສຸດໃນການຮັບໃຊ້ພະເຈົ້າ. ການຍອມຈຳນົນຊີວິດຂອງທ່ານບໍ່ແມ່ນແຮງກະຕຸ້ນທາງອາລົມທີ່ໂງ່ຈ້າ, ແຕ່ເປັນການກະທຳທີ່ມີເຫດຜົນ, ສະຫຼາດ, ເປັນວິທີປະຕິບັດຕໍ່ຊີວິດຂອງທ່ານແບບມີຄວາມຮັບຜິດຊອບທີ່ສຸດ ແລະ ສະຫຼາດທີ່ສຸດທີ່ທ່ານຈະເຮັດໄດ້. ຍ້ອນແນວນັ້ນ, ໂປໂລຈຶ່ງກ່າວວ່າ, ເຫດສັນນັ້ນ, ເຮົາຕັ້ງເປົ້າໝາຍຂອງເຮົາວ່າ, ຖ້າເຮົາຢູ່ໃນເຮືອນຄືຮ່າງກາຍນີ້ ຫຼື ບໍ່ຢູ່ກໍດີ, ເຮົາກໍຈະພະຍາຍາມເຮັດໃຫ້ເປັນທີ່ຊອບພະໄທຂອງພະອົງ. ຊ່ວງເວລາທີ່ສະຫຼາດທີ່ສຸດຂອງທ່ານຄື ນາທີທີ່ທ່ານຕອບຕົກລົງວ່າຈະມອບຊີວິດແດ່ພະເຈົ້າ. ການຍອມຈຳນົນບໍ່ແມ່ນວິທີທີ່ດີທີ່ສຸດ, ແຕ່ມັນເປັນວິທີດຽວທີ່ຈະດຳເນີນຊີວິດ. ວິທີອື່ນນັ້ນໃຊ້ງານບໍ່ໄດ້, ບາງຄັ້ງອາດໃຊ້ເວລາຫຼາຍປີ, ແຕ່ໃນທີ່ສຸດກໍພົບວ່າອຸປະສັກອັນໃຫຍ່ຫຼວງທີ່ສຸດທີ່ຂັດຂວາງບໍ່ໃຫ້ຊີວິດຂອງທ່ານໄດ້ຮັບພະພອນຈາກພະເຈົ້ານັ້ນ ບໍ່ແມ່ນຄົນອື່ນ, ແຕ່ເປັນຕົວທ່ານເອງ ຄືການເອົາແຕ່ໃຈຕົນເອງ, ການດື້ດ້ານ ແລະ ຄວາມທະເຍີທະຍານສ່ວນຕົວຂອງທ່ານ. ທ່ານບໍ່ສາມາດເຮັດໃຫ້ພະປະສົງຂອງພະເຈົ້າສຳລັບຊີວິດທ່ານສຳເລັດ ໂດຍທີ່ທ່ານຍັງຈົດຈ່ອກັບແຜນການຂອງທ່ານເອງໄດ້. ຖ້າພະເຈົ້າທຳງານໃນທ່ານແບບເລິກເຊິ່ງເຖິງແກ່ນແທ້, ມັນຈະເລີ່ມຈາກຈຸດນີ້. ສະນັ້ນ, ຈົ່ງຖວາຍທັງໝົດແກ່ພະເຈົ້າ, ບໍ່ວ່າຈະເປັນຄວາມເສຍໃຈໃນອະດີດ, ບັນຫາໃນປັດຈຸບັນ, ຄວາມທະເຍີທະຍານໃນອະນາຄົດ, ຄວາມຢ້ານກົວ, ຄວາມຝັນ, ຄວາມອ່ອນແອ, ນິໄສ, ຄວາມເຈັບປວດ ແລະ ຄວາມກະວົນກະວາຍຂອງທ່ານ. ໃຫ້ພະເຢຊູປະທັບເທິງບ່ອນນັ່ງຄົນຂັບໃນຊີວິດຂອງທ່ານ, ແລ້ວທ່ານກໍປ່ອຍມືຈາກພວງມາໄລ, ບໍ່ຕ້ອງຢ້ານ. ບໍ່ມີສິ່ງໃດຢູ່ພາຍໃຕ້ການຄວບຄຸມຂອງພະອົງທີ່ຈະຄວບຄຸມບໍ່ໄດ້. ທ່ານຈະສາມາດຮັບມືກັບທຸກສິ່ງເມື່ອພະຄຣິດຊົງຄວບຄຸມຢູ່. ທ່ານຈະເປັນເໝືອນໂປໂລທີ່ກ່າວວ່າ, ເຮົາສາມາດສູ້ກັບທຸກສິ່ງໄດ້ໂດຍພະອົງຜູ້ຊົງຊູກຳລັງ. ນາທີແຫ່ງການຍອມຈຳນົນຂອງໂປໂລເກີດຂຶ້ນໃນຂະນະທີ່ເພິ່ນພວມເດີນທາງໄປຍັງດາມາເຊ. ຫຼັງຈາກນັ້ນເພິ່ນກໍລົ້ມລົງພື້ນຍ້ອນແສງເຫຼື້ອມຈ້າຈົນຕາບອດ. ສຳລັບຄົນອື່ນ, ພະເຈົ້າຊົງດຶງຄວາມສົນໃຈຂອງເຮົາດ້ວຍວິທີທີ່ເບົາກວ່ານັ້ນ. ເຖິງປານນັ້ນ, ການຍອມຈຳນົນກໍບໍ່ແມ່ນເຫດການທີ່ເກີດຄັ້ງດຽວຈົບ. ໂປໂລກ່າວວ່າ, ເຮົາກຳລັງຕາຍຢູ່ທຸກວັນ, ມີນາທີຂອງການຍອມຈຳນົນ ແລະ ມີການປະຕິບັດຕາມການຍອມຈຳນົນ, ຊຶ່ງຕ້ອງເກີດຂຶ້ນແບບນາທີຕໍ່ນາທີ ແລະ ຕະຫຼອດຊີວິດ. ບັນຫາຂອງເຄື່ອງບູຊາທີ່ມີຊີວິດຄື ມັນຄານລົງຈາກແທ່ນບູຊາໄດ້. ສະນັ້ນ, ທ່ານອາດຈະຕ້ອງຍອມຈຳນົນຊີວິດຂອງທ່ານວັນລະ 50 ເທື່ອ. ທ່ານຕ້ອງເຮັດຈົນເປັນນິໄສປະຈຳວັນ. ພະເຢຊູຊົງກ່າວວ່າ, ຖ້າຜູ້ໃດຈະຕາມເຮົາມາ, ກໍໃຫ້ຜູ້ນັ້ນຕັດສິດຂອງຕົນເສຍ ແລະ ຮັບແບກໄມ້ກາງແຂນຂອງຕົນທຸກວັນ, ແລ້ວຕິດຕາມເຮົາມາ. ຂ້າພະເຈົ້າຂໍເຕືອນທ່ານວ່າ, ເມື່ອທ່ານຕັດສິນໃຈຈະດຳເນີນຊີວິດທີ່ຍອມຈຳນົນທັງໝົດ, ການຕັດສິນໃຈນັ້ນຈະຖືກທົດສອບ. ບາງເທື່ອມັນໝາຍເຖິງການເຮັດສິ່ງທີ່ທ່ານບໍ່ສະດວກປານໃດ, ບໍ່ຄ່ອຍມັກ, ຕ້ອງເສຍສະຫຼະຢ່າງສູງ ຫຼື ເຮັດໃນສິ່ງທີ່ເບິ່ງຄືວ່າຈະເປັນໄປບໍ່ໄດ້. ຫຼາຍຄັ້ງທີ່ມັນໝາຍເຖິງການເຮັດສິ່ງທີ່ກົງກັນຂ້າມກັບສິ່ງທີ່ທ່ານຮູ້ສຶກຢາກເຮັດ. ພະຄຣິດ ຜູ້ນຳຄຣິສຕຽນທີ່ຍິ່ງໃຫຍ່ທີ່ສຸດຄົນໜຶ່ງໃນສະຕະວັດທີ 20 ຄື ບິວ ໄບຣສ໌ ຜູ້ກໍ່ຕັ້ງອົງການ Campus Crusade for Christ. ຄົນຫຼາຍກວ່າ 150 ລ້ານຄົນໄດ້ມາເຊື່ອພະຄຣິດ ແລະ ຈະໄດ້ຢູ່ໃນແຜ່ນດິນສະຫວັນຕະຫຼອດໄປເປັນນິດ ຜ່ານທາງພະນັກງານທຸກຄົນຂອງອົງການ Campus Crusade ທີ່ມີຢູ່ທົ່ວໂລກ, ຜ່ານທາງແຜ່ນພັບ ກົດຝ່າຍວິນຍານທີ່ຍ່າງສູ່ຊີວິດນິລັນດອນ ແລະ ຜ່ານທາງຮູບເງົາເລື່ອງພະເຢຊູ 4,000 ລ້ານຄົນໄດ້ເບິ່ງແລ້ວ. ຂ້າພະເຈົ້າເຄີຍຖາມບິວວ່າ ເປັນຫຍັງພະເຈົ້າຈຶ່ງໃຊ້ ແລະ ອວຍພອນເຈົ້າຫຼາຍຂະໜາດນີ້? ລາວຕອບວ່າ, ຕອນທີ່ຂ້ອຍຍັງນ້ອຍ, ຂ້ອຍໄດ້ເຮັດສັນຍານຳພະເຈົ້າ. ຂ້ອຍຂຽນສັນຍານັ້ນແທ້ໆ ແລະ ຂ້ອຍລົງລາຍເຊັນຕົນເອງໃສ່ທາງລຸ່ມ. ສັນຍານັ້ນບອກວ່າ, ຕັ້ງແຕ່ວັນນີ້ເປັນຕົ້ນໄປ, ຂ້ານ້ອຍຈະເປັນທາດຂອງພະເຢຊູຄຣິດ. ທ່ານເຄີຍລົງນາມໃນສັນຍາແບບນີ້ນຳພະເຈົ້າຫຼືບໍ່? ຫຼືທ່ານຍັງໂຕ້ແຍ້ງ ແລະ ຕໍ່ສູ້ກັບພະເຈົ້າເລື່ອງສິດອຳນາດຂອງພະອົງ ທີ່ຈະໃຊ້ຊີວິດຂອງທ່ານຕາມທີ່ພະອົງພໍພະໄທ? ນີ້ຄືເວລາທີ່ທ່ານຈະຍອມຈຳນົນ, ຍອມຈຳນົນຕໍ່ພະຄຸນ, ຄວາມຮັກ ແລະ ສະຕິປັນຍາຂອງພະເຈົ້າ. ບົດທີ 10 ການຄິດເຖິງວັດຖຸປະສົງຂອງຂ້ອຍ. ປະເດັນສຳລັບການໄຕ່ຕອງ. ການຍອມຈຳນົນຄືຫົວໃຈຂອງການນະມັດສະການ. ຂໍ້ພະຄຳພີສຳລັບທ່ອງຈຳ. ຈົ່ງມອບອະໄວຍະວະຂອງເຈົ້າຖວາຍແກ່ພະເຈົ້າເປັນການສິ້ນສຸດ ເພື່ອເປັນເຄື່ອງໃຊ້ໃນງານຊອບທຳຕໍ່ໄປ. ໂລມ ບົດ 6 ຂໍ້ 13 ຂ. ຄຳຖາມສຳລັບການພິຈາລະນາ. ມີຫຍັງໃນຊີວິດຂອງຂ້ອຍທີ່ຍັງບໍ່ມອບຖວາຍໃຫ້ກັບພະເຈົ້າບໍ່?